ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັບ ແລ້ວກະບ່າວຈັນທະພອນ ພີ່ນ້ອງເນາະ ກະເດີນທາງ ພີ່ນ້ອງເນາະ ແຕ່ວ່າຫາຍຄົນໜຶ່ງ ພີ່ນ້ອງເອີຍ ບ່າວເມກ ພີ່ນ້ອງ ເພາະວ່າທາງບ່າວເມກກະໄປອັບເດດບ້ານນ້ອງພິນກັບບ່າວນົງເພິ່ນ ພີ່ນ້ອງເນາະ ເພາະວ່າທາງບ່າວເຈັບ ແລ້ວກະບ່າວຈັນທະພອນ ກະໄດ້ຄຸຍກັນກັບບ່າວເມກຕັ້ງແຕ່ມື້ວານນີ້ ພີ່ນ້ອງເອີຍ ວ່າຊິໄປຫາເຄສໃໝ່ ພີ່ນ້ອງເອີຍ ກະເລີຍຢາກໃຫ້ບ່າວເມກມີຄລິບ ໃຫ້ບ່າວເມກໄປອັບເດດ ທາງເຮົາບໍ່ຮູ້ວ່າຊິໄດ້ຄລິບຫຼືບໍ່ ເພາະວ່າເຮົາຕ້ອງເດີນທາງນະ ພີ່ນ້ອງເອີຍ ບໍ່ຮູ້ວ່າຊິເຈີຫຼືບໍ່ ພີ່ນ້ອງເນາະ. ແຕ່ວ່າຕອນນີ້ກະຊິໄປຮັບບ່າວຕູນ ພີ່ນ້ອງເອີຍ ແຕ່ວ່າເຮົາກະແວະໄປທາງຮ້ານເພິ່ນ ພີ່ນ້ອງ ຊື້ນົມໃຫ້ເມຍບ່າວຕູນ ພີ່ນ້ອງເອີຍ ບຳລຸງຮ່າງກາຍ ພີ່ນ້ອງນະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ໄປ ໄປ ພີ່ນ້ອງເອີຍ ຊື້ນົມ ຊື້ນົມໃຫ້ ບຳລຸງຄັນ ຄົນທ້ອງ. ສະບາຍດີເດີ ສະບາຍດີແມ່ຄ້າ. ເໝິດ. ໂດຍ. ອ້າວ ເອື້ອຍເພິ່ນບໍ່ໄດ້ສັ່ງມາ ນົມອັນນັ້ນອາຍຸມັນບໍ່ຫຼາຍ ມັນບໍ່ຄ່ອຍໄດ້ຂາຍ. ແອດມັມຫັ້ນເດ້. ແມ່ນ ອາຍຸມັນເບິດໄວ ຄັນເຮົາບໍ່ໄດ້ຂາຍໄວ ມັນກະເບິດອາຍຸຊື່ ໆ. ເອົາແບບບຳລຸງຮ່າງກາຍຊື່ ເອົານົມໃນນີ້. ເອົານົມຫຍັງ? ນົມແບບບຳລຸງຮ່າງກາຍຜູ້ຍິງກຳລັງທ້ອງ ບໍ່ເອົາແອດມັມກະໄດ້. ນົມຫຍັງກະໄດ້ນະ ບຳລຸງຮ່າງກາຍຊື່ ບໍ່ລວຍດອກຍ້ອນເລກນີ້ ຊື້ເບິດ 20 ພັນ. ບໍ່ ບໍ່ ອຸດສ່າອະທິຖານຍາມໃດຍາມນັ້ນ. ໂຕໃດ? ຂ້ອຍກໍບໍ່ຈັກຄືກັນ ລາວຢາກກິນນົມຫຍັງ ບໍ່ຮູ້ແຫຼະ ບ່າວຕູນແຫຼະຮູ້ໃຈເມຍເນາະ. ເທົ່າໃດນີ້? 50 ແພັກໜຶ່ງ. ໂອເຄ ພໍລະ ເງິນໜ້ອຍ ຖອຍຕັ້ງຫຼັກກ່ອນ. ເອົາສ່ຳນີ້ແຫຼະ. ໃຫ້ສ່ຳເຮົາມີ. ໂຕໃດ ຊ່ອງສະຕູດິໂອ ຂໍເບິ່ງໃຫ້ດູ ເຮົາຊິໄດ້ຕິດຕາມ. ອໍ ໂຢ ໂຢ ໄດ້ຜູ້ຕິດຕາມໃໝ່ແລ້ວໜຶ່ງຄົນ. ມາ ກົດຊ່ອງເຮົາບໍ່ ຫຼືວ່າຊ່ອງພີ່ໃຫຍ່ເຮົາ? ອັນໃດກະໄດ້. ຊ່ອງເຮົາກະໄດ້. ຊ່ອງໂລດນະ. ເຟສບໍ່ ຢູທູບບໍ່? ຢູທູບ. ເອົາພີ່ໃຫຍ່ແລ້ວກະຊ່ອງເຈົ້າ. ໄດ້ຜູ້ຕິດຕາມ. ຕິດຕາມໄດ້ບໍ່ ໄອໂຟນນີ້? ບໍ່ມີໄອຄາວ ແຕ່ຂ້ອຍບໍ່ມີຢູທູບເດ້ ຂ້ອຍບໍ່ໄດ້ຕັ້ງຢູທູບ ມັນຕິດຕາມໄດ້ຢູ່ບໍ່? ບໍ່ຮູ້. ບໍ່ໄດ້ສ້າງອີເມວນະ. ໂອ້ ບໍ່ໄດ້. ສ້າງໃຫ້ເລີຍ ສ້າງໃຫ້ເລີຍ. ບໍ່ ບໍ່ ເພຈຕິກຕັອກບໍ່? ບ່າວເຈັບ Channel ບໍ່. ຊ່ອງເພຈຕິກຕັອກມີບໍ່? ເອົ້າ ຂຶ້ນເພງເລີຍ. ອັນນີ້ບໍ່? ແມ່ນ ອ້າວ ບໍ່ໄດ້ ອັນນີ້ຊ່ອງຂ້ອຍ. ຈັກໜ່ອຍເບິ່ງເດີ ເຈົ້າເອງເດີ ໃນນີ້ເດີ ນີ້ ເຈົ້າ ເວລາເຈົ້າເຂົ້າມານີ້ ເຈົ້າກະກົດໃສ່ວິດີໂອນີ້ ເວົ້າກ່ອນ ນີ້ ມັນກະຢູ່ນີ້ ທຳອິດເລີຍ. ຕິກຕັອກເດ ມີບໍ່? ຕິກຕັອກມີຢູ່ ແຕ່ຂ້ອຍບໍ່ຄ່ອຍໄດ້ລົງຄລິບດອກ. ມາ ຕິດຕາມເດີ. ເອີ ໄປ ຈັກໜ່ອຍຕິດລິຂະສິດຊ້ຳ. ເຫັນມາຂາຍ ມາຖ່າຍຄລິບແຖວບ້ານເຮົາດຸ ຢາກເຂົ້າເບິ່ງ. ບ້ານຫຍັງ? ໂທນນ້ອຍ. ໂທນນ້ອຍ ອໍ. ໄປຢູ່ບໍ່? ໄປຢູ່ ແຕ່ວ່າຊ່ອງອັນໜຶ່ງ ຊ່ອງບ່າວຕູນນັ້ນນະ. ບໍ່ລູກ ຊີວິດບໍ່ມີພໍ່ມີ ເອົາເບິດທຸກຊ່ອງເລີຍ. ອັນນີ້ຊ່ອງຂ້ອຍ. ແຍກກັນໄປ. ໂອເຄ ກົດຕິດຕາມ. ມາ ຊ່ອງອັນນີ້ ພໍ່ແມ່ ມາ ຊ່ອງໝູ່ເຮົາອີກ ຊ່ອງຜູ້ນີ້ອີກ ຈັນທະພອນ ຈັນທະພອນແບ່ງເບົາ. ນີ້ ໃສ່ ນີ້ບໍ່? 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 ບໍ່ແມ່ນ ໂຕນີ້ ໂຕສອງ. ໂອ້ 60,000 ພຸ້ນນະ ຜູ້ຕິດຕາມ. ອາຕູດຫັ້ນແຫຼະນີ້ ໄປແບບເຮົາໄປໄດ້ແລ້ວກໍຖ່າຍ ແຕ່ວ່າ ອໍ ແບນແລ້ວບໍ່? ສູ່ຕິກຕັອກເນາະ ເພາະແບບເຮົາລົງຜິດກົດນະ. ອັນນີ້ມະນຸດຕູນ. ທີ່ອັນນັ້ນ ຍັງຮັບລົງທະບຽນຢູ່. ແວ່ນຕາດຳນີ້ເອົາບໍ່? ມາຮຽນໃໝ່ ບໍ່ເຫັນ ມີແຕ່ອັນນີ້ ມີແຕ່ຕູນອັນນີ້ ນີ້ບໍ່ມີ ເຂົາແບນນະ. ລາວລົງຮູບຫຼານຊາຍ ຕຸ້ຍ ຕຸ້ຍ ຕາຍ. ຕາມໄວ້ລະ. ໂອເຄ ຂອບໃຈຫຼາຍເດີ. ເງິນຈ່າຍແລ້ວບໍ່? ຈ່າຍແລ້ວ ຈ່າຍແລ້ວ. ອໍ ໄປ ພີ່ນ້ອງ ເຈີກັນບ້ານບໍ່ຕູນ ບ້ານບໍ່ຕູນ ໄປ. ໂອເຄ ພີ່ນ້ອງນະ ເດີນທາງມາຮອດເຮືອນບໍ່ຕູນເນາະ ພໍດີທາງບໍ່ເຈັບຈະຊື້ນົມໃຫ້ນ້ອງບອງ ພີ່ນ້ອງ. ໂອ້ ນ້ອງບອງເພິ່ນຢູ່ເຮືອນນະບໍ່? ໄປດີເດີ ບໍ່ຕູນເດີ. ໃສພັນລະຍາ? ບໍ່ຢູ່. ຮະ? ໄປເຮືອນພໍ່ແມ່. ເຮືອນພໍ່ແມ່ ນຳບໍ່? ໂອ້ ນຳໄປເບິ່ງ. ບໍ່ຢູ່ ເຮັດແນວໃດຊະ? ພໍດີບໍ່ເຈັບຊື້ນົມມາຝາກ ເອົາໄປມ້ຽນຊະ. ນະ ໄປໄວ້ ນັ້ນ ວ່າແລ້ວນະ ໜັກຫຼາຍບໍ່? ທຳມະດາ. ຊື້ໄປຝາກກໍໄດ້ ຫຼືວ່າປະຢູ່ນີ້ກໍໄດ້. ບໍ່ມີນົມອັນນັ້ນເນາະ. ຮະ? ແອນມັມ. ບໍ່ມີບໍ່ແອນມັມ? ບໍ່ມີ ຮ້ານທີ່ເຮົາຊື້ຫັ້ນແຫຼະ ຢູ່ແຍກຫັ້ນ ຂ້ອຍຄິດວ່າມີ. ສຸດທ້າຍບໍ່ມີກະເທີນເດ້ ຄິດວ່າປົກກະຕິອ້າຍຕຽງຊື້ຢູ່ຫັ້ນເດ້ ຕອນໄປເຊີໄພມື້ນັ້ນ. ຊິໄປທາງໃດມື້ນີ້? ຫຶ? ຊິໄປທາງໃດມື້ນີ້? ບໍ່ຮູ້ຫັ້ນແຫຼະ ຫາເຄສໃໝ່ຫັ້ນແຫຼະ ຢູ່ໄປໃສກໍໄປ. ລາວໄລ່ເຮົາໄປ ໄປໃສກໍໄປ. ບໍ່ນະ ຄວາມໝາຍຂອງເຮົາກໍຄືແບບ ເຮົາຈະໄປໃສກໍໄປ. ເກີດວ່າໄລ່ ກໍເລີຍຊິຍ່າງໜີນີ້. ນ້ອງບອງເພິ່ນໄປເຮືອນບໍ່? ແມ່ນໆ ໄປພຸ້ນລະ ພໍ່ແມ່ ໄປເຮືອນພໍ່ແມ່. ຂີ່ລົດໄປຜູ້ດຽວ. ແມ່ນ. ຂີ່ເປັນເດ້ ມັນກໍບໍ່ຮອດຫຼັກນະ ຄັນຊິທຽບໃສ່ບ້ານຫ້ວຍດຳກັບບ້ານອາຫັງ ແຕ່ວ່າເຮືອນມັນໄກໜ້ອຍໜຶ່ງ ແຕ່ວ່າເລື່ອງບ້ານຕິດມາຮອດ 100 ແມັດ. ຢູ່ບ້ານໃດຊະ? ສີຄືໄກ່ນີ້. ຫ້ວຍດຳຄືກັນ. ບໍ່ນະ ບ້ານອາຫັງ ແຕ່ວ່າມັນຕິດກັນເລີຍນະ. ນີ້ນະ ມາໆ ປະມານຫຼັກໜຶ່ງນີ້ແຫຼະ. ເວົ້າຫຼັກໜຶ່ງບໍ່ຮອດນະ ຮອດ ນັບແຕ່ປາຍ ຫຼັກໜຶ່ງ ນັບແຕ່ປາຍ. ບໍ່ ແຕ່ນີ້ ແຕ່ນີ້ບໍ່? ແຕ່ນີ້ ແຕ່ນີ້ໄປເຮືອນ ໜ້າຊິຮອດຢູ່ ມັນຄົດໂຄ້ງເດ້. ເຮືອນຊານໄດ້ຮອດໃສ? ກະກຳລັງໄປສັ່ງຊື້ວົງກົບມື້ນັ້ນຫັ້ນ. ວົງກົບ. ແມ່ນ ໄດ້ລະ ວົງປະຕູ ອີກທິດໜຶ່ງເພິ່ນວ່າ ອີກທິດໜຶ່ງແລ້ວເພິ່ນມາສົ່ງ. ຫຼັງຈາກເພິ່ນມາສົ່ງກໍໜ້າຈະໄດ້ດຳເນີນແລ້ວບັດນີ້. ມີແບບບໍ່? ຫຶ? ເຈົ້າໃຫ້ເຂົາເຮັດແບບຕາມເຈົ້າມັກ? ຕາມມັກເລີຍ. ປະຕູ. ຫຶ? ກໍ່ແລ້ວບໍ່? ຍັງ ເພາະວ່າຍັງຖ້າວົງກົບຫັ້ນເດ້ ວົງກົບມາຈັ່ງກໍ່. ໄປ ເດີນທາງເຮົາ ເອົາໄປມ້ຽນນີ້ກ່ອນ. ເອົາໄປເລີຍບໍ່? ບໍ່ ໄປກິນນຳລົດເລີຍ. ບໍ່ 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 ເຮົາຕັ້ງໃຈເດ້ ຕັ້ງໃຈຊື້ໄປຝາກ. ພຸ້ນ ຂະບວນຝຶກຫັດ ມ.ປາຍປາກຊັນ ໄປຮອດປາກຊັນເດ້ ປະຕູນນີ້ ໄປຝຶກງານຢູ່ປາກຊັນພຸ້ນ ທາງເໜືອແມ່ນບໍ່? ປາກຊັນ. ໂດຍ. ກາງ ເໜືອ ຊາວເມືອງປາກຊັນ ຊິເໜືອຈັ່ງໃດວະ ປາກຊັນ. ປາກຊັນເໜືອໃດ໋ ກາງ ມຊ ປາກຊັນນະ. ຖາມຕິ ຈັ່ງວ່າເດ້ FC ແມ່ນມານຳກັນພີ່ນ້ອງເອີຍ ກ່ອນບໍ່ຕູນຊິລົງມານີ້. ບໍລິຄຳໄຊແຫ່ງເມືອງປາກຊັນ. ກໍບໍລິຄຳໄຊກໍພາກກາງ. ເອົ້າ ນະຄອນຫຼວງຍັງພາກກາງໃດ໋. ເອົ້າ ບໍລິຄຳໄຊແຫ່ງເມືອງປາກຊັນ ອ້າຍຕຽງໄປໄຊສົມບູນ. ປາກຊັນ. ບໍລິຄຳໄຊ ຢູ່ໃສ ຈັ່ງຄືວ່າບໍລິຄຳໄຊ? ກາຍ ພຸ້ນ ກາຍທ່າແຂກ. ທ່າແຂກ ແຂວງຫຍັງ? ແຂວງຄຳມ່ວນ. ເວົ້າຫຍັງ ຄຳມ່ວນພາກກາງ ຄຳມ່ວນສະຫວັນນະເຂດ. ບໍລິຄຳໄຊ ແຂວງບໍລິຄຳໄຊ ເຄີຍໄດ້ຍິນບໍ່? ບໍລິຄຳໄຊແຫ່ງເມືອງປາກຊັນ ເດ້. ບໍລິຄຳໄຊ. ຈັ່ງວ່າເດີ ຖາມບ່າວຕູນກ່ອນ ຜູ້ຊ່ຽວຊານ. ນີ້ມາແລ້ວ ປາກຊັນ. ນີ້ເດ້ ມາແລ້ວ. ກາງຈັກພາກ? ບໍລິຄຳໄຊ ເມືອງປາກຊັນ. ເຈົ້າຢູ່ ຕອນເຈົ້າໄປຝຶກງານຢູ່ແຂວງຫຍັງ? ບໍລິຄຳໄຊ. ບໍລິຄຳໄຊ. ແມ່ນ. ພາກກາງ ພາກກາງຫວາ ບໍລິຄຳໄຊ? ກໍໃກ້ຄຳມ່ວນເນາະ. ແມ່ນໆ. ຫັ້ນເດ. ອີຫຍັງຫວາ? ຖຽງເຮົາ ເພິ່ນວ່າພາກເໜືອວ່າຊັ້ນ. ກາງ. ພາກກາງ. ໄປຕົວນີ້ກໍປາກເຊ ສາລະວັນ ສະຫວັນ ສະຫວັນ ຄຳມ່ວນ ຄຳມ່ວນ ບໍລິຄຳໄຊ ຫັ້ນເດ. ໂອ້ ເອີຍ ຂ້ອຍຄືວ່າ ຂ້ອຍວ່າແລ້ວນະ ຂ້ອຍຄືວ່າໄຊຍະບູລີ. ໂທດໆໆໆ ໄປເດີນທາງຕໍ່ພີ່ນ້ອງເອີຍ. ໄປຫານ້ອງບອງ ແຕ່ວ່າບໍ່ເຈີ ມາຮັບບໍ່ ທີ່ຈິງນະ ເຮົາມາຮັບນີ້ແຫຼະ. ໄປ ພີ່ນ້ອງເອີຍ. ຕອນນີ້ບ່າວເຈັບກຳລັງລົງໄປຊື້ຂອງກິນພີ່ນ້ອງເນາະ. ຍັງບໍ່ທັນໄດ້ກິນເຂົ້າກິນນ້ຳ ແຕ່ຊິຊື້ຂອງກິນໄວ້ກິນລົດນຳລາງເລີຍ. ມີຫຍັງແດ່? ຊີ້ນແຫ້ງ ແລ້ວກະ ຊີ້ນແຫ້ງ ສົ້ມໝູ ສົ້ມໝູ. ໂດຍ ເບິດສ່ຳນັ້ນລະ. ໂອ້ ແຕ່ກີ້ນີ້ມັກຄືກັນເດ້ ສົ້ມໝູນີ້ ແຕ່ດຽວນີ້ນີ້ກິນບໍ່ໄດ້. ໄປ ແວ່ໄປອັນນີ້ກ່ອນ ຈັກເລັກຈັກນ້ອຍກ່ອນ. ເອົາເງິນບໍ່? ບໍ່ແມ່ນ ໄປແປງບັນຊີນີ້ ເຂົ້າທະນາຄານ ຄິດວ່າເອົາເງິນຢ່າງດຽວນະ ບໍ່ເຈັບ. ຄຳວ່າທະນາຄານ ມີແຕ່ວ່າຄຳວ່າເອົາເນາະ ມາຝາກ ໄປຝາກ ບໍ່ຄິດໄດ້ບໍ່ວ່າໄປຝາກ ລົດຈັກ. ເອົ້າ ຄືໄປທາງໃດ? ເອີ ວຽນລົດກັນ. ຄິດວ່າ ນີ້ ວຽດ ອັນນັ້ນແຫຼະ. ຕອນນີ້ຮອດເມືອງທ່າແຕງແລ້ວເດີພີ່ນ້ອງເດີ. ພໍດີທີມງານວ່າຊິເດີນທາງໄປທາງເລົ່າງາມ ໄປຊອກເຄສໃໝ່ ກໍຢ່າລືມຕິດຕາມ ແລະ ໃຫ້ກຳລັງໃຈໄປນຳກັນແດ່ເດີພີ່ນ້ອງເອີຍ. ໄປເບິ່ງມື້ນີ້ບໍ່ໄດ້ໄປທາງບ້ານໜອງພີນ ບ້ານນ້ອງຈັນທະນາ ມີແຕ່ວ່າຝາກໄປເບິ່ງທາງຊ່ອງບ່າວອານົງ ບ່າວຕຽງ. ບໍ່ດົນດອກອັນນະ ບໍ່ດົນດອກ. ຜູ້ໃດປະຕູນ? ເອີ ຍ່າງເສຍຫຼາຍເສຍຫຼາຍ. ເອົາໃຜ? ສະບາຍດີແມ່. ສະບາຍດີ ສະບາຍດີ. ໄປໃສ? ມາແຕ່ໃສນີ້? ເອີ ມາແຕ່ໃສນີ້? ບ້ານຕຸ່ມຍໍ. ໄປກວດ. ຍ່າງມາບໍ່? ໂທ້ໆໆ ເພິ່ນຍ່າງມາ. ອີຫຍັງໃນຖົງຫັ້ນ? ບໍ່ ໃນຖົງໃນກະສອບຫັ້ນ. ເສື້ອ. ຊິໄປກວດບໍ່ ຫຼືວ່າຊິໄປຫາພີ່ນ້ອງ? ໄປກວດ. ຄືໄປຜູ້ດຽວ? ຜົວເດ້? ລູກເດ້? ລູກກໍຍັງນ້ອຍ ໆ. ລູກຍັງນ້ອຍໆ. ກິນເຂົ້າກິນນ້ຳແລ້ວບໍ່? ກິນ. ເອີ. ໄປກວດກໍມີເງິນຈຶ່ງໄປກວດ. ມີແລ້ວເງິນນະ? ບໍ່ມີ. ບໍ່ມີແລ້ວຄືໄປຊັ້ນ? ໄປແລ້ວ. ຫື? ເປັນຫຍັງ? ເຂົາຊິກວດໃຫ້ບໍ່ບັດນີ້ ຄັນບໍ່ມີເງິນ? ເປັນຫຍັງ? ປາດົງ. ກວດແລ້ວລະ? ຍັງ. ເອີ ກະໂດນແລ້ວ. ສະແດງວ່າປາດົງນີ້ແບບໃດ ພະຍາດປາດົງ? ຄືພະຍາດແມ່ເຮົາບໍ່? ປາດົງຫັ້ນມັນໄຕເດີ ມັນຂົບເດີ ເປັນແມ່. ໂອ້ຍຕິ. ຮະ? ຟັງແລ້ວວ່າສ່ຳນີ້ກໍເຂົ້າໃຈເດ້. ບໍ່ ຮະ? ບໍ່ຫຼາຍ. ເນາະ ຊິໄປໂຮງໝໍບໍ່? ເອີ ເຮົາກໍຊິໄປພຸ້ນ ຄາວຽກອີກ. ຊິເອົາເງິນໃຫ້ເດີ ໄປຊື້ນົມເດີ. 10-20 ພັນ. ເພາະວ່າແພດບອກໄປ ແພດບອກໃຫ້ໄປນະ. ເອີ. ໂອເຄ ໂອເຄ ອັນນັ້ນ ຄ່ານັ້ນກໍໄດ້ ເອົາ 30 ພັນ ຄ່າອັນນັ້ນເດີ ເອົາ 30 ພັນໃຫ້ເຈົ້າເດີ. ຂອບໃຈເພິ່ນແດ່. ຂອບໃຈເປັນບໍ່? ເປັນ. ຂອບໃຈເບິ່ງ. ໄປເລີຍ. ໂອ້ ໄດ້ເງິນໄປ ໄປເລີຍ. ຍັງໃສ່ຫຼາຍ ໃສ່ຫຼາຍຢູ່. ໄປຕໍ່ຊະ. ບໍ່ແມ່ນລະ ບໍ່ແມ່ນ. ແນວໃດບໍ່ແມ່ນ? ໜ້າຈະ ຖ້າຄົນອັນນັ້ນຍ່າງແລ້ວກໍເບິ່ງໃສ່ລົດເນາະ ຍ່າງແລ້ວກໍເບິ່ງ ບໍ່ແມ່ນລະ. ມັນໄຕເດ້ ປາດົງ ພະຍາດປາດົງ ໄຕໄປຄືສັດ ລາວເວົ້າກີ້ເດ້. ພະຍາດຄືແມ່ເຮົາບໍ່ ເຮົາວ່າ ມັນໄຕບໍ່ລາວ. ເອົາ ພີ່ນ້ອງເອີຍ ກະທາງທີມງານເຮົາກະບໍ່ໄດ້ເລືອກຄົນພີ່ນ້ອງ ຕ່າງແຕ່ວ່າເຮົາບໍ່ທັນຊື່ໆ ແຕ່ບໍ່ຊັ້ນກະຊິໄປສົ່ງ. ຕອນນີ້ເຮົາກຳລັງເດີນທາງໄປ ກຳລັງຊວນກັນຈັ່ງຊີ້ນະ ແຕ່ບໍ່ຮູ້ວ່າທາງແມ່ເພິ່ນນັ້ນ ຖ້າຈະເວົ້າພາສາຊາວບ້ານເຮົາກະ ຈັກຊິລອຍຈັກບໍ່ເນາະ. ແມ່ນ ຈັກລອຍຈັກບໍ່ ເວົ້າງ່າຍໆ ກະຈັກເຕັມຈັກບໍ່ ອັນນີ້ຂໍໂທດຫຼາຍໆ ຖ້າເພິ່ນເຫັນຄລິບນີ້ ຫຼືວ່າລູກຫຼານເພິ່ນເຫັນ. ແຕ່ວ່າຈາກການທີ່ເຮົາສັງເກດເບິ່ງນີ້ ຄືຊິບໍ່ລອຍ ເພາະວ່າຫຍັງ ເພິ່ນເວົ້າເລື່ອງພະຍາດປາດົງ ປາດົງມັນໄຕມັນຂົບ ເອົ້າ ປາດົງຢູ່ໃສຊິໄດ້ຂົບເນາະ ນະ. ແຕ່ວ່າເຮົາກະຕິເວົ້າຂ້າມເລີຍຕົວນັ້ນ ກະເລີຍວ່າ ເອົາ ເອົາເງິນໃຫ້ຊະ ເອົາເງິນໃຫ້ ໃຫ້ເພິ່ນພໍໄດ້ຊື້ເຄື່ອງກິນເຄື່ອງຢາກ ຍ່າງຕົວນີ້ໄປພຸ້ນດອກ. ແຕ່ເພິ່ນຢູ່ບ້ານຕຸ່ມຍໍເດີພີ່ນ້ອງເດີ ບ້ານຕຸ່ມຍໍກະພຸ້ນລະ ແຖວບ້ານຕະກ່ຽວ ບ້ານລະຫວ່າງ ໄກເຕີບ. ກະໄກເຕີບ. ບ້ານຕຸ່ມຍໍກະແຖວບ້ານອັບດຸນພີ່ນ້ອງ ແຖວບ້ານນ້ອງອັບດຸນ ນ້ອງອັບດຸນ ກາຍບ້ານນ້ອງອັບດຸນໄປພຸ້ນ. ແຕ່ບ່າວຕູນກະບໍ່ເຄີຍໄປຈັກເທື່ອ ແຕ່ວ່າເຄີຍຜ່ານຊື່. ເຮົາເຄີຍໄປຢູ່ ເຄີຍຜ່ານຊື່ບ້ານຕຸ່ມຍໍ. ປະມານນັ້ນພີ່ນ້ອງ ໄປເດີນທາງ ຕໍ່ພີ່ນ້ອງເອີຍ ເດີນທາງຕໍ່ພີ່ນ້ອງ. ໂອເຄ ພໍ່ພີ່ນ້ອງນະ ທາງບ່າວເຈັບກະທຳອິດກະໄປຫາບ່າວຕູນພີ່ນ້ອງເອີຍ ຫາບ່າວຕູນນັ້ນແຫຼະ ໄປຫາເຄສໃໝ່ ເພາະວ່າທາງບ່າວເມກກັບບ່າວນົງ ຈູງເພິ່ນໄປອັບເດດບ້ານໜອງພິນ ທາງເຮົາກະບໍ່ໄດ້ໄປນຳກັນ. ກະປະມານນີ້ພໍ່ພີ່ນ້ອງເນາະ ມີແຕ່ວ່າໃຫ້ພໍ່ພີ່ນ້ອງຕິດຕາມໄປນຳກັນພີ່ນ້ອງ ວ່າເຮົາຊິໄປຮອດໃສ ມີຫຼືບໍ່ມີ ເຈີຫຼືບໍ່ເຈີ ເພາະວ່າມັນຍາກພີ່ນ້ອງເອີຍ ສ່ຳຊາຊິເຫັນຄົນທີ່ທຸກຍາກອີ່ຫຼີ ເຮົາເປັນຄົນພື້ນທີ່ເດ້. ແມ່ນ ມັນຍາກ ເພາະວ່າຖ້າຖາມເຂົາ ໃຜກໍວ່າຕົວເອງກໍທຸກ ຕົວເອງກໍທຸກ ບໍ່ມີໃຜລວຍຫັ້ນນະ. ຂະໜາດຄົນເຮືອນກໍ່ຍັງວ່າ ຂ້ອຍທຸກ ມາຊ່ອຍຂ້ອຍແດ່ ປະມານນັ້ນພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີເດີ.